ນີ້ ໂອ້ ເປັນແຜ່ນໃຫຍ່ໆ ເຫັດ ນີ້ ເຫັດຂອນຂາວ ຂອນໄມ້ເລີຍ. ໝາກແຄນພີ່ນ້ອງ ຕົ້ມຂຽດຂອງເຮົາ ລວກຍອດ ແກງກັບປົ່ນພີ່ນ້ອງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງມຸກດາ ທັກທາຍສະບາຍດີ FC ເພິ່ນ. ສະບາຍດີ FC ທຸກຄົນ, ມື້ນີ້ຂ້ອຍກະພາຜົວລົງໄປປູກຢາສູບ. ກໍຄືມື້ນີ້ນີ້ເຮົາຊິເຂົ້າຢູ່ສວນໄຮ່ເກົ່າເນາະ, ນີ້ຢູ່ຖຽງໄຮ່ເກົ່າ. ແລ້ວກໍສຳລັບມື້ນີ້ແມ່ນເຮົາຊິລົງໄປປູກຕົ້ນຢາສູບເນາະ. ເຖິງວ່າເຮົາຈະບໍ່ສູບ ເຮົາກັບເມຍນີ້ບໍ່ສູບເນາະ, ແຕ່ວ່າເຮົາກໍປູກໃຫ້ພີ່ນ້ອງພີ່ນຸ່ງ ເພາະວ່າຈະເປັນພໍ່ແມ່ທາງນ້ອງມຸກດາ ແລ້ວກໍພໍ່ແມ່ທາງເບົາຍືງເນາະ, ເຮົາຈະເຮັດລະໃຫ້ເຂົາເຈົ້າສູບ ເພາະວ່າພີ່ນ້ອງກໍໄດ້ເຫັນ ຄືແມ່ໄປຢູ່ໄຮ່ເຮົານີ້ສູບຕະຫຼອດ ເພາະວ່າເຂົາເຈົ້າກໍເຖົ້າແກ່ແລ້ວ ເຮັດຫຍັງກໍບໍ່ຄ່ອຍໄດ້ ເຮົາກໍຕ້ອງໄດ້ເຮັດໃຫ້ເຂົາເຈົ້າເນາະ. ເຖິງວ່າເຮົາຈະບໍ່ສູບ ເຮົາກໍເຮັດໃຫ້. ແລ້ວກະມື້ນີ້ເຮົາກະປູກຢາສູບແລ້ວ ເຮົາກະຊິໄປຫາພືດຜັກຕ່າງໆ ຫຼືວ່າຫາເຫັດຫາຫຍັງ ເພາະວ່າມື້ນີ້ເຮົາບໍ່ໄດ້ເຂົ້າໄຮ່ ເພາະວ່າບາງທີຕອນເຊົ້ານີ້ຝົນຕົກ ຕົກແຕ່ຕອນແລງມື້ວານນີ້ແຫຼະ ແລ້ວກະຕອນເຊົ້າມື້ນີ້ກະຕົກອີກ. ອັນນີ້ກະເຮົາມາຢູ່ໄຮ່ນີ້ສວຍໆແລ້ວ ຕອນນີ້ກະເວລາ 9 ໂມງແລ້ວ ເພາະວ່າຕົກແຕ່ 7 ໂມງ 8 ໂມງເລີຍເຊົ້າ ກໍເລີຍເຮົາກະບໍ່ໄດ້ເຂົ້າຢູ່ໄຮ່. ໄຮ່ຂອງເຮົາກະຍັງບໍ່ດົນ ປະມານມື້ໜຶ່ງເຮົາໄປສັກກະເບິດແລ້ວ ແຕ່ວ່າມື້ນີ້ບໍ່ໄດ້ໄປ ຖ້າວ່າໄປແມ່ນມື້ນີ້ແຫຼະສຳເລັດ ເຮົາໄປສັກເຂົ້າໄຮ່. ແຕ່ວ່າຕອນເຊົ້ານີ້ຝົນຕົກ ກໍເລີຍພາເມຍເຂົ້າໄປສວນເກົ່າ ຢູ່ໄຮ່ເກົ່ານັ້ນແຫຼະ ໄປປູກຕົ້ນຢາສູບ ແລ້ວກະຫາເກັບພືດຜັກຕ່າງໆເນາະ. ແລ້ວກະຈຶ່ງກັບບ້ານ ເຮັດກິນເຮັດຢາກຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ແມງອັນນີ້ໄປເຮັດຕາຮັງຢູ່ຖຽງຂອງເຮົານີ້ ຢູ່ຫຼັງຄາຖຽງເຮົາ. ຕອນນີ້ເຮົາກະເລີ່ມອອກແລ້ວເນາະ. ຢູ່ພຸ້ນນີ້ແມ່ນພໍ່ເຖົ້າກັບແມ່ເຖົ້າ ມາຫຼົກເບ້ຍຕົ້ນຢາສູບ ຕົ້ນພິກເນາະ. ເຂົາເຈົ້າຫຼົກເອົາໄປປູກຢູ່ໄຮ່ຂອງເພິ່ນ. ຜູ້ເພິ່ນກໍມາຊ່ວຍຄືກັນ ແຕ່ວ່າເຂົາເຈົ້າເຂົ້າໄຮ່ ເຮົາກັບເມຍນີ້ເຂົ້າສວນ. ພໍ່ເຖົ້າພົນພະ ນີ້ທຸກຄົນເຫັນ ພໍ່ເຖົ້າແມ່ເຖົ້າ ຫຼືວ່າພໍ່ແມ່ນີ້ເຂົາສູບ ຢາສູບແບບນີ້ແຫຼະ. ເຮົາກະຕ້ອງໄດ້ປູກຕົ້ນຢາສູບໃຫ້ເຂົາເຈົ້າ. ອັນນີ້ແມ່ເຖົ້າຈະຫຼົກເອົາເບ້ຍຕົ້ນຢາສູບ. ຕົ້ນພິກຮະ ເຂົາຈະເອົາໄປປູກຢູ່ໄຮ່ຂອງເພິ່ນ. ເອົາເບ້ຍຕົ້ນຢາສູບຂອງເຮົາກັບເມຍເອົາໄປປູກຢູ່ໄຮ່ເພິ່ນ. ໂອ້ຍ ພີ່ນ້ອງ ເຫັດ ຂອນຂາວແຫຼະ. ນີ້ເມຍເກັບເຫັດຫູໜູພີ່ນ້ອງ ເຫັດງາມໆ ພີ່ນ້ອງ ນີ້ ເຫັດຫູໜູ ນີ້ ພີ່ນ້ອງເບິ່ງ ດອກໂຕໃຫຍ່ໆ ງາມໆ ນີ້. ໂອ້ ເປັນແຜ່ນໃຫຍ່ໆ ເລີຍ. ນີ້ ເພາະວ່າຝົນຕົກມື້ຄືນນີ້. ນີ້ຢູ່ລຸ່ມ. ເກັບຍັດໃສ່ກະສອບເລີຍພີ່ນ້ອງ. ນີ້ ເຫັດຫູໜູງາມໆ ພີ່ນ້ອງເນາະ. ຝົນຕົກນີ້ມັນອອກຫຼາຍແລ້ວ ເຫັດຫູໜູນີ້. ໂອ້ ຢູ່ລຸ່ມນີ້ ໂຕຄັກໆ ພີ່ນ້ອງເອີຍ. ນີ້ໆ ດອກໜາໆ ໃຫຍ່ໆ ຢູ່ລຸ່ມນີ້. ນີ້ດອກໃຫຍ່ໆ. ຫຼາຍຂະໜາດເນາະ ເຫັດຫູໜູພີ່ນ້ອງເນາະ. ນີ້ພີ່ນ້ອງ ເຕັມຂອນໄມ້ເລີຍ ເຫັດຫູໜູນີ້. ອອກຫຼາຍຂະໜາດ ເຫັດຫູໜູນີ້. ນີ້ ດອກງາມໆ. ນີ້ພີ່ນ້ອງ ເຫັດຂອນຂາວແລ້ວບັດນີ້ ເຈີເຫັດຂອນຂາວ ແຕ່ວ່າມັນອອກບໍ່ທັນຫຼາຍ ເຫັດຂອນຂາວນີ້. ເຫັດຫູໜູນີ້ຫຼາຍ ນີ້ໆ ເຫັດຫູໜູນີ້ຫຼາຍ. ເມຍເກັບເຫັດຂອນຂາວ. ບໍ່ໄດ້ເຂົ້າຢູ່ສວນໄຮ່ເກົ່ານີ້ຫຼາຍມື້ແລ້ວ ບັດມາເບິ່ງຜົນລະປູກຢູ່ນີ້ ຄ່ອນຂ້າງຈະຂຶ້ນແລ້ວພີ່ນ້ອງເນາະ. ຕົ້ນໝາກແຕງ ໝາກອຶ ພີ່ນ້ອງເນາະ. ແຖວນີ້ເຮົາກໍປູກຕົ້ນໝາກແຕງ ໝາກອຶ. ສາລີກໍເລີ່ມໝາກແລ້ວພີ່ນ້ອງເນາະ. ຫຼາຍມື້ແລ້ວ ບ່າວຍືງກໍບໍ່ໄດ້ເຂົ້າຢູ່ໄຮ່ເກົ່າ ຢູ່ສວນໄຮ່ເກົ່ານີ້ ເຂົ້າແຕ່ຢູ່ໄຮ່ໃໝ່. ບັດມາເບິ່ງກະ ເບິ່ງຜົນລະປູກນີ້ຂຶ້ນຫຼາຍແລ້ວ. ພຸ້ນພີ່ນ້ອງເນາະ ຊິໄປປູກຕົ້ນຢາສູບທາງນັ້ນເນາະ. ບ່ອນໃດວ່າງໆ ເຮົາກໍປູກໃສ່. ງາມຂະໜາດພີ່ນ້ອງເນາະ. ຊ່ວງຍາມສາລີອອກແບບນີ້ ມັນມີແມງຜຶ້ງແມງຫຍັງມາຕອມ ບັນຍາກາດນີ້ຄັກເລີຍພີ່ນ້ອງ. ເມຍລົງປູກແລ້ວຄັບ. ອັນນີ້ແຫຼະພີ່ນ້ອງເບິ່ງ ຕົ້ນຢາສູບທີ່ເຮົາກັບເມຍປູກມື້ນັ້ນ ມື້ທຳອິດຫັ້ນ ດຽວນີ້ມັນກະເລີ່ມແຕກດອກອອກຜົນແລ້ວ ຕົ້ນຢາສູບ. ອາດຈະປູກເສີມອີກ ບ່ອນໃດມັນວ່າງໆ ພີ່ນ້ອງເນາະ ປູກໃຫ້ມັນຖີ່ໆ ມັນບໍ່ກິນເນື້ອທີ່ພີ່ນ້ອງເນາະ. ເຮົາປູກສັບຕົ້ນຕົວນ້ອຍອີກ. ນີ້ ບ່ອນນີ້ຍັງວ່າງໆ ເຮົາກະປູກໃສ່ອີກ. ຕົ້ນມະລະກໍນີ້ພີ່ນ້ອງ ຫຼືວ່າຕົ້ນໝາກຫຸ່ງ ມັນມີຫຼາຍຕົ້ນແຫຼະ ເຮົາປູກແຖວນີ້ແຫຼະ ແຖວນີ້ແຫຼະ ເມຍໄປປູກ ຕາມເທິງຫັ້ນກະມີຕົ້ນມະລະກໍນີ້ ຫຼາຍຕົ້ນຢູ່ ເຮົາປູກໃສ່ຢູ່ສວນໄຮ່ເກົ່ານີ້. ເຮົາຈະຫຼົກເລີຍເນາະນີ້ ມັນມີຫຼາຍບ່ອນເນາະ ເຮົາກະໄວ້ ເບ້ຍຢາສູບນີ້. ຫຼົກເບ້ຍໃຫຍ່ໆເລີຍ ເອົາໄປປູກເນາະ ມັນຈັ່ງໃຫຍ່ໄວ. ເພາະວ່າດຽວນີ້ນີ້ຝົນກະຕົກກະຄູ່ແລງແລ້ວພີ່ນ້ອງເນາະ. ເຮົາເລືອກເອົາເບ້ຍທີ່ໃຫຍ່ໆ ພີ່ນ້ອງເນາະ ເບ້ຍໃຫຍ່ໆນີ້ ໂຕໃດນ້ອຍເຮົາກະປະໄວ້ໃຫ້ມັນໃຫຍ່ ແລ້ວກະຈຶ່ງມາຫຼົກປູກຕໍ່ອີກເນາະ. ອັນນີ້ເຮົາຈະຫຼົກເອົາເບ້ຍໃຫຍ່ໆ. ອັນນີ້ເຮົາຈະປູກຕາມສວນອ້ອຍນີ້ເລີຍ ເພາະວ່າຕາມສວນອ້ອຍນີ້ມັນວ່າງ ວ່າງຫຼາຍ. ແຕ່ວ່າເຮົາກະຈົ່ງໄວ້ພື້ນທີ່ເຮົາຊິປູກບັກພິກອີກຈັກໜ້ອຍເນາະ. ແມ່ນຈັກໜ້ອຍ ມື້ໃດວ່າງເຮົາກະລົງໄປປູກແນວບັກພິກອີກ. ຕອນນີ້ກະສຳເລັດລຽບຮ້ອຍແລ້ວ ເຮົາປູກຕົ້ນຢາສູບພີ່ນ້ອງເນາະ ກະໄດ້ຫຼາຍເຕີບແລ້ວ ເຮົາປູກພຸ້ນຮອດພຸ້ນເລີຍ. ເຮົາປູກຕາມສວນອ້ອຍເນາະ ແລ້ວກະຕາມຢູ່ລຸ່ມຫັ້ນກະມີ ເມຍປູກຢູ່ລຸ່ມເມື່ອກີ້ນະ. ອັນນີ້ເມຍມາປູກນຳຂ້ອຍອີກ ຕາມສວນອ້ອຍ ປູກເລີຍ. ສຳເລັດລຽບຮ້ອຍ ປູກເຫຼືອແຕ່ໝາກພິກເນາະ. ມື້ໜ້າມື້ເນີເຮົາຊິໄປຫຼົກເອົາຕາມຫັ້ນ ໝາກພິກຫຼາຍ ເບ້ຍໝາກພິກ ເຮົາກະຊິໄປປູກຕໍ່. ເມື່ອໃດມີໂອກາດເນາະ. ຕອນນີ້ກະລຽບຮ້ອຍ ເຮົາປູກຕົ້ນຢາສູບພີ່ນ້ອງເນາະ. ນີ້ເຮົາຊິເລາະໄປຫາເກັບພືດຜັກພີ່ນ້ອງເນາະ ວ່າຊິມີຜັກຫຍັງແດ່ເນາະ. ໜ້າຈະມີພວກຍອດຜັກອຶຫຍັງນີ້ແຫຼະ ເຮົາຫາເກັບ. ເຮົາຊິຖືກະພານີ້ໄປນຳເລີຍ. ສ່ວນເມຍນີ້ຍັງປູກຢາສູບອີກ ຢູ່ລຸ່ມອີກ ລົງໄປປູກຕໍ່. ອັນນີ້ເມຍຍັງຫາປູກຕໍ່ອີກເນາະ ຕົ້ນຢາສູບຂອງເຮົາ. ບ່ອນໃດວ່າງໆ ເຮົາຊິຫາເກັບຍອດຜັກອຶພີ່ນ້ອງເນາະ. ຍອດງາມໆເລີຍ. ແຕງ ເກັບຍອດມາບວບນີ້. ເມຍເກັບແຕງ. ໝາກແຕງມັນບໍ່ງາມແຖວນີ້ ໝາກນ້ອຍໆ ເທົ່າແຂນ. ເກັບໝາກເຜັດຂາວພີ່ນ້ອງ. ໝາກພິກກະບາງຕົ້ນມັນສຸກ ມັນໝາກ. ເກັບໝາກແຂ້ງ ໝາກແຂ້ງຂົມພີ່ນ້ອງ. ຕອນນີ້ເຮົາກະເກັບພືດຜັກລຽບຮ້ອຍພີ່ນ້ອງເນາະ. ອັນນີ້ແມ່ນໃບຢາສູບເຫຼືອງ ເມຍເກັບເອົາໄປໃຫ້ພໍ່ແມ່ຊອຍ ແລ້ວກະຕາກແຫ້ງ. ນີ້ແຫຼະ ເຮົາຍັດພືດຜັກຂອງເຮົາເນາະໃນກະສອບ. ສ່ວນເມຍນີ້ຍັງຫຼົກເບ້ຍຢາສູບເນາະ ເອົາໄປໃຫ້ແມ່ ເພາະວ່າແມ່ວ່າຢາກໄດ້ ໃຫ້ແມ່ໄປປູກຢູ່ສວນຂອງເພິ່ນອີກເນາະ. ໂອເຄ ບັດນີ້ເຮົາກະຊິກັບບ້ານເລີຍພີ່ນ້ອງ. ອັນນີ້ເມຍຈະຫຼົກເບ້ຍຢາສູບເອົາໄປໃຫ້ແມ່ອີກເນາະ. ນີ້ ເພາະວ່າແມ່ເພິ່ນວ່າຊິປູກຢູ່ໄຮ່ຂອງເພິ່ນ ຢູ່ສວນຂອງເພິ່ນ. ນີ້ ເຮົາຍັດໄວ້ລຽບຮ້ອຍເນາະ ແນວຢາສູບ ແລ້ວກໍເອົາໂຕນີ້ອີກທາງເທິງ ກັນບໍ່ໃຫ້ຖືກແດດເວລາເຮົາຍ່າງເມືອຈັກໜ້ອຍ. ຕອນນີ້ເຮົາກໍມາຮອດບ້ານເນາະ ເຮົາຊິເອົາພືດຜັກຂອງເຮົາປົນກັນເລີຍເນາະ ພິກອີ່ຫຍັງ. ໂອ້ຍ ມີຫຍັງ ຜັກກາດ. ນີ້ເຮົາຈະເທເລີຍເຫັດຂອງເຮົາ. ເຫັດຫູໜູ ເຫັດຂອນຂາວປົນກັນ ໝາກພິກໝາກພາຍກໍປົນກັນເລີຍ. ອັນນີ້ແມ່ນຜັກ ແລ້ວກໍຍອດບວບ ໝາກອຶ ໝາກແຕງ. ອັນນີ້ເມຍຈະເອົາເຄິ່ງໜຶ່ງນີ້ແມ່ນເອົາໄປລ້າງກ່ອນເນາະ ໄປລ້າງສ່ຳເອົາມາເຮັດກິນເນາະ. ສ່ວນທີ່ເຫຼືອແມ່ນເຮົາກະຕາກແຫ້ງພີ່ນ້ອງເນາະ. ມີເຫັດຂອນຂາວທາງນັ້ນ ແລ້ວກໍເອົາໄປລ້າງຜັກຫັ້ນເນາະ. ມີໝາກພິກ ໝາກແຂ້ງ ໂອ້ຍ ໝາກແຂ້ງກະລັດຍັງບໍ່ໄດ້ກົວກະ ໝາກແຂ້ງຂົມ. ໂຕນີ້ເອົາໄປລ້າງ ເຮົາຊິມາເຮັດກິນອາຫານທ່ຽງມື້ນີ້. ເຮົາຊິຄ້າງໝໍ້ ເຮົາຊິຕົ້ມຂຽດພີ່ນ້ອງເນາະ ຊິເຮັດປົ່ນຂຽດມື້ນີ້ເນາະ. ສ່ວນຂຽດນີ້ແມ່ນເຮົາຕົ້ມ ແລ້ວກະພິກກະທຽມ ເຮົາຈະປີ້ງເອົາ ຫຼືວ່າຂົ້ວເອົາເນາະ. ສ່ວນເມຍນີ້ແມ່ນໄປລ້າງຜັກເນາະ. ເຮົາຈະທຳຄວາມສະອາດຂຽດຂອງເຮົາ. ຊອຍຂ່າ ເຮົາຊິໃສ່ຕົ້ມຂຽດ ເພື່ອມັນດັບກິ່ນຄາວພີ່ນ້ອງ. ສ່ຳນີ້ກໍພໍແລ້ວ. ທຸບຫົວສີໄຄ. ນີ້ນ້ຳທີ່ເຮົາຕົ້ມກໍຟົດຮຽບຮ້ອຍ ບັດນີ້ເຮົາຈະເອົາລົງເລີຍ. ໃສ່ຫົວສີໄຄ ຂ່າເນາະ ແລ້ວກໍໃສ່ຂຽດຂອງເຮົາເລີຍເນາະ. ອັນນີ້ແຫຼະໝາກແຄນພີ່ນ້ອງເນາະ ນີ້ໝາກແຄນ ເພາະວ່າມີ FC ບາງຄົນຄອມເມັນຖາມເບົາຍືງວ່າໝາກແຄນຄືໝາກຫຍັງເນາະ. ອັນນີ້ແຫຼະລັກສະນະຂອງມັນ ສີສັນຂອງມັນ ອັນນີ້ ລົດຊາດມັນກະຊິເຜັດໆເນາະ ແຕ່ວ່າກິ່ນຫອມນີ້ ໃສ່ທຸກປະເພດນີ້ແຫຼະ ບໍ່ວ່າຈະເປັນຕົ້ມເປັນແກງອີ່ຫຍັງ ໃສ່ໄດ້ເບິດນະໂຕນີ້. ນີ້ແຫຼະ ໂຕດຳໆນີ້ ໃນຂອງມັນເຮົາຈະບໍ່ເອົາໂຕດຳນີ້ ແຕ່ເອົານີ້ ໂຕເປັນກີບເປັນກີບນີ້ເຮົາເອົາມາຕຳ ໂຕດຳໆນີ້ເຮົາບໍ່ເອົານີ້ ອັນນີ້ໃນຂອງມັນ. ອັນນີ້ແຫຼະໝາກແຄນ ເຂົາເອີ້ນນະ ກິ່ນຫອມເດ້. ເຮົາຈະເອົາມາໃສ່ກະປະມານນີ້ແຫຼະ ນີ້ ປະມານນີ້ກະຫອມແລ້ວເນາະ ສຳລັບປົ່ນຂອງເຮົາເອົາມາໃສ່ນີ້ ແລ້ວກະຂົ້ວບ່ອນດຽວເລີຍ ພິກ ກະທຽມເນາະ ຂົ້ວເທື່ອດຽວເລີຍ ຫອມແດງ ແລ້ວຈຶ່ງເອົາມາຂົ້ວເລີຍເນາະ. ນີ້ ຕົ້ມຂຽດຂອງເຮົາ. ສຸກຮຽບຮ້ອຍພີ່ນ້ອງເນາະ. ນີ້ເຮົາຊິຂົ້ວໝາກພິກເລີຍພີ່ນ້ອງ ສຸກ. ເມຍເອົາໄປລ້າງຖ້ວຍບ່ວງອີກເນາະ. ນີ້ເມຍຈະເອົາຜັກນີ້ມາລວກ ຍອດໝາກອຶ. ເທື່ອນີ້ນີ້ແມ່ນເຮົາຈະເອົາອອກເລີຍເນາະ. ກິນເລີຍມັນພໍດີ. ຈະເອົາອອກກະດູກຂຽດ ຫຼືວ່າກະດູກກາງມັນ. ຈະເອົາອອກກ່ອນ ນີ້ພີ່ນ້ອງເບິ່ງ ກະດູກມັນຫຼາຍ ເຮົາຈະເອົາອອກກ່ອນເນາະ. ຕອນນີ້ກະສຸກລຽບຮ້ອຍແລ້ວ ລວກຍອດໝາກອຶຂອງເຮົາ. ຕອນນີ້ເຮົາຈະເລີ່ມຕຳເລີຍພີ່ນ້ອງເນາະ ໃສ່ໝາກແຄນນີ້ ໝາກແຄນນີ້ເຮົາຈະ ແລ້ວກະໃສ່ພິກ ກະທຽມ ໃສ່ເກືອ ນີ້ ເກືອໜ້ອຍໜຶ່ງ ເພາະວ່າຍັງມີປາແດກ ເຮົາໃສ່ຈັກໜ້ອຍ ແລ້ວກະໃສ່ຜົງນົວ. ເອົາ ຕຳບາດນີ້ ຕຳປະມານແຫຼກສ່ຳໃດສ່ຳໜຶ່ງ ແລ້ວຈຶ່ງເອົາຂຽດຂອງເຮົາລົງ. ອັນນີ້ເຮົາຈະຕົ້ມ ຊິລວກໝີ່ ເຮົາລວກກັບເຫັດນະ ໃສ່ເຫັດ ເຫັດຫູໜູ ເຮົາຈະໃສ່ເຫັດກ່ອນ ແລ້ວຈຶ່ງໃສ່ໝີ່. ຕຳກະປະມານນີ້ແຫຼະພີ່ນ້ອງເນາະ. ບາດນີ້ເຮົາຈະເອົາຂຽດຂອງເຮົານີ້ໃສ່ເລີຍພີ່ນ້ອງເນາະ. ຂຽດເຮົາເອົາອອກລຽບຮ້ອຍ ກະດູກມັນ. ອັນນີ້ມັນໄຂ່ ເອົາໄວ້ໃຫ້ນ້ອງແພງນ້ອງພອຍກິນນີ້ ໄຂ່. ບາດນີ້ເຮົາຈະຕຳເລີຍ. ບາດນີ້ເຮົາຊິໃສ່ປາແດກອີກພີ່ນ້ອງເນາະ. ໄດ້ແລ້ວ ໃສ່ປາແດກສ່ຳນີ້ເນາະ. ຊອຍຫອມບົ່ວ. ນີ້ເມຍຈະໃສ່ໝີ່ ລວກໝີ່ເນາະພີ່ນ້ອງເນາະ ຊິຕົ້ມກັບເຫັດຫູໜູ. ນີ້ປົດລຽບຮ້ອຍແລ້ວ. ເຮົາຈະໃສ່ແຕ່ເກືອແປ້ງນົວໝີ່ເນາະ ຖ້າວ່າມັນພໍຈຶ່ງຕື່ມໃໝ່ອີກເກືອແປ້ງນົວເນາະ. ເຮົາໃສ່ເຄື່ອງປຸງໃນໝີ່ກ່ອນຫັ້ນ. ບາດນີ້ເຮົາຈະໃສ່ນ້ຳພີ່ນ້ອງເນາະ ຕື່ມນ້ຳອີກ. ນ້ຳທີ່ເຮົາຕົ້ມແລ້ວເປັນນ້ຳສຸກ. ຍັງບໍ່ພໍ ຕື່ມອີກນ້ຳໜ້ອຍໜຶ່ງ. ສ່ຳນີ້ໜ້າຈະໄດ້ແລ້ວ. ແມ່ມັນຫາຍໄປໃສ? ປະມານນີ້ແຫຼະ ໃສ່ນ້ຳເນາະ. ບາດນີ້ເຮົາຊິໃສ່ເຄື່ອງຫອມເລີຍພີ່ນ້ອງເນາະ. ໃສ່ຫອມບົ່ວ. ຽບຮ້ອຍພີ່ນ້ອງເນາະ ປົ່ນຂຽດ. ໃສ່ບະໝີ່ບາດນີ້. ຕອນນີ້ກໍໜ້າຈະສຸກ ສຸດທ້າຍໃສ່ຫອມບົ່ວ. ສຳລັບຕົ້ມບະໝີ່ມາມ່າຂອງເຮົານີ້ ປະມານນີ້ແຫຼະ. ຕົ້ມບະໝີ່ໃສ່ເຫັດຫູໜູ. ນີ້ ເມຍຈະປົງເລີຍໝີ່ຂອງເຮົາ ຕົ້ມໝີ່. ບາດນີ້ເຮົາຊິຊີມເບິ່ງ ເພາະວ່າມີ FC ບາງຄົນວ່າບ່າວຍືງນີ້ ເວລາເຮັດອາຫານນີ້ຄືບໍ່ເຫັນຊີມເນາະ ຊິຮູ້ຈັ່ງໃດລົດຊາດ ເກືອເປັນນົວມັນຊິພໍບໍ່ ເພິ່ນຖາມ. ທີ່ຈິງນີ້ບ່າວຍືງນີ້ຊີມຕະຫຼອດ ແຕ່ວ່າເວລາຊີມນີ້ບ່າວຍືງຈະບໍ່ໄດ້ຖ່າຍ ແຕ່ວ່າອັນນີ້ຊິຊີມໃຫ້ເບິ່ງ ອັນນີ້ປຸງຮຽບຮ້ອຍ ຊິຊີມເບິ່ງວ່າຍັງບໍ່ພໍນະ. ເກືອອີກ ຕື່ມອີກ ເກືອຍັງບໍ່ພໍ. ປົກກະຕິນີ້ເຮົາເຮັດຂອງກິນ ເຮົາກໍຕ້ອງໄດ້ຊີມຫັ້ນແຫຼະ ແຕ່ວ່າບ່າວຍືງນີ້ບໍ່ຄ່ອຍໄດ້ຖ່າຍເວລາຊີມ. ຫັ່ນໝາກແຕງນີ້ ເອົາມາແກມກັບປົ່ນພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ປົ່ນຂຽດພີ່ນ້ອງເນາະ ແລ້ວກະນີ້ມີໝາກແຂ້ງຂົມ ແລ້ວກະຕົ້ມໝີ່ໃສ່ເຫັດຫູໜູ ແລ້ວກະມີໝາກແຕງປາດເນາະ ມາແກມ ແລ້ວກະລວກຍອດໝາກອຶເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຝົນຕົກມາແລ້ວພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ລົງມືບັດນີ້. ຝົນຕົກແລ້ວ ຕົກແຮງພີ່ນ້ອງ. ຕັບເລີຍ ບັງບັງບໍ່. ພອຍກິນເຫັດ. ນ້ອງໆ.